ຍດີທຸກຄົນ ກະມາເຈີກັນອີກເຊັ່ນເຄີຍເນາະ ເຊິ່ງວ່າເຈີກັບຕຸກກະຢ່າງເກົ່າຢ່າງເຄີຍ ທຸກຄົນ ກະຈະພາມາເຂົ້າຄົວເຮັດອາຫານນຳກັນອີກຄືເກົ່າເນາະ ເຊິ່ງວ່າມື້ນີ້ຫັ້ນຕຸກຈະພາມາເຮັດໄສ້ກອກໝູແຊບໆແບບນີ້ກິນເນາະ ເຊິ່ງວ່າເປັນໄສ້ກອກໂຮມເມດ ຫຼືວ່າໄສ້ກອກທີ່ວ່າເຮົາເຮັດເອງຫັ້ນແຫຼະທຸກຄົນເນາະ ເຊິ່ງເມື່ອກ່ອນກະເຄີຍແຕ່ຊື້ເພິ່ນກິນຫັ້ນແຫຼະ ແຕ່ວ່າພໍມາໃຊ້ຊີວິດກັບຄອບຄົວຢູ່ຕ່າງປະເທດຢູ່ພີ້ ກະຫຼາຍໆຢ່າງເຮົາຕ້ອງໄດ້ຮຽນຮູ້ເຮັດເອງຫັ້ນນະເນາະທຸກຄົນເນາະ ອັນນີ້ຢ່າງທີ່ເຫັນນີ້ກະຄືວັດຖຸດິບທັງໝົດທີ່ວ່າເຮົາຈະໃຊ້ເຮັດມື້ນີ້ເນາະ ເຊິ່ງວ່າສະເຕັບແລກ ຫຼືວ່າຂັ້ນຕອນແລກເລີຍ ຕຸກກະຈະພາໄປເຮັດໃນສ່ວນຂອງເຄື່ອງສະໝຸນໄພ ຫຼືວ່າເຄື່ອງ ເອີ້ນວ່າໃດ ເຄື່ອງຄຽງທີ່ວ່າເຮົາຈະເອົາມາໃສ່ໃນໄສ້ກອກຂອງເຮົາແຫຼະເນາະທຸກຄົນເນາະ ກະຈະເອົາມາປັ່ນລວມກັນໃນໂຖປັ່ນແບບນີ້ ບໍ່ວ່າຈະເປັນຂ່າ ຫົວສີໄຄ ກະທຽມ ອີ່ຫຍັງທຸກຢ່າງ ເຮົາກະຈະມາເທລົງໃນໂຖປັ່ນແບບນີ້ ແລ້ວກະຈະມາປັ່ນເອົາເນາະທຸກຄົນເນາະ ເຊິ່ງວ່າຢ່າງບ້ານເຮົາ ຖ້າຜູ້ໃດບໍ່ໃຊ້ເປັນໂຖປັ່ນແບບນີ້ ຕຳມືໄດ້ບໍ່? ໃຊ້ຄົກ ໃຊ້ສາກແບບທຳມະດາທົ່ວໄປບ້ານເຮົາໄດ້ບໍ່? ໄດ້ຄືກັນທຸກຄົນ ແຕ່ວ່າມັນກະຄ່ອນຂ້າງທີ່ວ່າຈະເມື່ອຍ ໄດ້ໃຊ້ແຮງແດ່ເນາະ ແຕ່ຖ້າວ່າເຮົາມີເຄື່ອງທຸນແຮງແບບນີ້ ເຮົາກະໃຊ້ເນາະ ເຊິ່ງວ່າໃນການປັ່ນນະ ທຸກຄົນກະຈະເຫັນໃນຕຸກຈະເຕີມນ້ຳສະອາດລົງໄປໜ້ອຍໜຶ່ງເນາະ ເພາະວ່າຫຍັງ ມັນຈະໄດ້ປັ່ນງ່າຍຫັ້ນນະທຸກຄົນ ໃນສ່ວນນີ້ວ່າໜ້ອຍກະບໍ່ໜ້ອຍໄດ້ຫຼາຍ ເພາະວ່າເທລົງໄປໃນໂຖແລກກະຄື 500 ml ຕຸກຈະໃສ່ລົງໄປທັງໝົດເລີຍເນາະ ເພາະວ່າເວລາທີ່ວ່າເຮົາໄປສົມກັບໄສ້ອົ່ວ ຫຼືວ່າໄສ້ກອກ ມັນຈະໄດ້ຍັດງ່າຍໆຫັ້ນນະທຸກຄົນເນາະ ໃນຕຸກກະຈະປັ່ນໃຫ້ລະອຽດເລີຍເນາະ. ອັນນີ້ກະເຮົາປັ່ນໄດ້ກະຈະປະມານນີ້ເນາະທຸກຄົນເນາະ ກະບໍ່ໄດ້ແບບລະອຽດຢິບເອົາແທ້ວ່າດອກ ລະອຽດແບບ ເພາະວ່າຫຍັງ ດ້ວຍຫົວສີໄຄ ຫຼືວ່າຕະໄຄ ມັນກະຄ່ອນຂ້າງວ່າ ມັນກະຈະຫຍາບໆ ຂຸຂະໄດ້ຢູ່ແລ້ວເນາະ ນີ້ຕຸກກະຈະເຕີມໃນສ່ວນຂອງນ້ຳລົງໄປອີກໜ້ອຍໜຶ່ງເນາະທຸກຄົນເນາະ ປະມານ 200 ml ປະມານນັ້ນແຫຼະ ທັງໝົດກະໜ້າຈະປະມານ 700 ml ທີ່ວ່າຕຸກໃສ່ໄປເນາະ ໃນການ ເວລາທີ່ວ່າທຸກຄົນຖ້າວ່າຢາກລອງເອົາສູດນີ້ໄປເຮັດຫັ້ນນະ ກະຄືຕາມອັດຕາສ່ວນທີ່ຕຸກໃຫ້ເດີ ທີ່ວ່າຕຸກໃສ່ໄປປະມານນີ້ເນາະ ແຕ່ຖ້າຜູ້ໃດທີ່ຈະເຮັດໜ້ອຍລົງກວ່ານີ້ ຫຼືວ່າຫຼາຍລົງກວ່ານີ້ ກະໄປຫຼຸດ ຫຼືວ່າໄປເພີ່ມໃນອັດຕາສ່ວນຂອງສ່ວນປະກອບ ຫຼືວ່ານ້ຳນີ້ເອົາເນາະທຸກຄົນເນາະ ອັນນີ້ຕຸກກະຈະປັ່ນປະມານນີ້ ກະຖືວ່າໃຊ້ໄດ້ເນາະທຸກຄົນເນາະ ລະອຽດປະມານນີ້ເຮົາກະພໍແລ້ວ ເພາະວ່າໃຊ້ໄດ້ແລ້ວເນາະ ນີ້ກະ ເພາະວ່າເວລາກິນມັນກະຈະໄດ້ຫຍ້ຳ ໄດ້ຫອມ ໄດ້ກິ່ນຫຍັງແດ່ປະມານນີ້ເນາະ ອັນນີ້ກະຈະປະມານນີ້ ເຮົາກະຈະພັກໄວ້ກ່ອນໃນສ່ວນຂອງເຄື່ອງສະໝຸນໄພທີ່ວ່າເຮົາຈະມາໃສ່ກັບໄສ້ກອກ ຫຼືວ່າໄສ້ອົ່ວເນາະ ນີ້ກະຈະມາເບິ່ງໃນສ່ວນຂອງໝູ ຕຸກຈະໃຊ້ເປັນໝູບົດຕິດມັນໜ້ອຍໜຶ່ງປະມານນີ້ແຫຼະທຸກຄົນ ຢ່າງອັດຕາສ່ວນທີ່ບອກໄປ ໝູບົດກະຈະປະມານ 2 ກິໂລປະມານນັ້ນເນາະ ທີ່ເຮັດມື້ນີ້ຄ່ອນຂ້າງວ່າຫຼາຍ ເພາະວ່າຈະເຮັດໃຫ້ພີ່ໃຫ້ນ້ອງກິນ ເພິ່ນຈະມາກິນເຂົ້າຢູ່ບ້ານເນາະ ນີ້ກະຈະໃນສ່ວນຂອງມັນໝູ ເຮົາກະຈະໃຊ້ປະມານ 1 ກິໂລປະມານນັ້ນ ທັງມັນໝູແລ້ວກະໝູບົດລວມກັນແລ້ວກະຈະປະມານ 3 ກິໂລປະມານນັ້ນເນາະທຸກຄົນເນາະ ທີ່ໃສ່ນີ້ຕຸກກະຈະມາເທມາຄຸກເຄົ້າລວມກັນເລີຍເນາະ. ເຫດຜົນທີ່ວ່າເຮົາຕ້ອງໃສ່ມັນໝູນຳນະທຸກຄົນ ຖ້າວ່າເຮົາເຮັດໄສ້ກອກ ເຮົາໃສ່ແຕ່ໝູສົດໆ ມັນຈະເຮັດໃຫ້ໄສ້ກອກ ຫຼືວ່າໄສ້ອົ່ວຂອງເຮົາມັນແໜ້ນ ມັນຈະບໍ່ແຊບເດ້ທຸກຄົນ ຖ້າວ່າຊີ້ນໝູມັນຈະມີແບບມັນໝູຕິດແດ່ ມັນກະຈະເຮັດໃຫ້ຊີ້ນ ເອີ້ນວ່າແນວໃດ ໄສ້ອົ່ວ ຫຼືວ່າໄສ້ກອກເຮົາມັນກະຈະແບບຕິດມັນມານຳ ອ່ອນໆ ຍຸບໆ ມັນຈະມັນ ມັນຈະແຊບຫັ້ນນະທຸກຄົນເນາະ ຖ້າວ່າມີແຕ່ຊີ້ນມັນກະຈະແໜ້ນໄປເລີຍ ອັນນີ້ກະຈະໃນສ່ວນຂອງເຄື່ອງປຸງກະຢ່າງທົ່ວໄປເລີຍທຸກຄົນ ແປ້ງນົວ ນ້ຳຕານ ຫຼືວ່າກະຜົງກະທຽມ ພິກໄທ ຊອດຫອຍ ຊີອິ້ວເນາະ ຢ່າງສູດທີ່ຂຶ້ນໃຫ້ໃນເບື້ອງຕົ້ນຂອງຄລິບວິດີໂອເລີຍ ນີ້ກະຈະເທລວມກັນໃນຂັ້ນຕອນນີ້ເລີຍເນາະ ນີ້ຂະໜໍກະຈະເປັນລົດໄກ່ລົດໝູ ອັນນີ້ແລ້ວແຕ່ເດີທຸກຄົນເດີ ໃສ່ໄດ້ທັງໝົດເລີຍເນາະ ນີ້ຕຸກກະຈະມາເທລວມກັນລົງໃນຂັ້ນຕອນນີ້ເລີຍເນາະ. ອັນນີ້ພິກແຫ້ງ ຫຼືວ່າພິກປົ່ນນີ້ນະທຸກຄົນ ກະຖ້າວ່າຜູ້ໃດບໍ່ມັກຫັ້ນນະ ບໍ່ໃສ່ກະໄດ້ເດີ ແຕ່ວ່າເຮົາ ຢ່າງຕຸກກະມັກກິນເຜັດໜ້ອຍໜຶ່ງເນາະ ກະຈະເຮັດໃຫ້ອອກລົດເຜັດໜ້ອຍໜຶ່ງ ກະຈະໃສ່ໃນສ່ວນຂອງພິກປົ່ນລົງໄປນຳເນາະ. ແລ້ວກະເຄື່ອງສະໝຸນໄພທີ່ວ່າເຮົາຕຽມປັ່ນໄວ້ຕັ້ງແຕ່ຕົ້ນແລ້ວ ທຸກຄົນກະຈະມາເທລວມໃນຂັ້ນຕອນນີ້ເລີຍເນາະ ນີ້ກະຈະ ໃນຢ່າງທີ່ບອກໄປ ການເຮັດໄສ້ກອກຫັ້ນນະທຸກຄົນ ຖ້າວ່າເຮົາບໍ່ໃສ່ນ້ຳໄດ້ຈັກໜ້ອຍຫັ້ນນະ ມັນຈະ ເອີ້ນວ່າໃດ ມັນຈະແຫ້ງ ມັນຈະແໜ້ນເກີນໄປ ແລ້ວເວລາທີ່ເຮົາຍັດມັນກະຈະຍາກເນາະ ອັນນີ້ໃນສ່ວນຂອງຫອມປ້ອມຫອມບົ່ວນະທຸກຄົນ ນີ້ເຮົາຈະຍັງບໍ່ໃສ່ຂັ້ນຕອນນີ້ເດີທຸກຄົນເດີ ເຮົາຈະຄຸກເຄົ້າ ເຄື່ອງເຫຼົ່ານີ້ໃຫ້ເຂົ້າກັນກ່ອນ ແລ້ວສ່ວນຜັກຫອມທີ່ເປັນຫອມປ້ອມ ຫອມບົ່ວເນາະ ເຮົາກໍຈະໄປໃສ່ໃນຕອນສຸດທ້າຍພຸ້ນແຫຼະທຸກຄົນ. ແຕ່ວ່າໃນຕອນນີ້ກໍຄືຄຸກເຂົ້າສ່ວນນີ້ໃຫ້ເຂົ້າກັນກ່ອນເນາະ. ອັນນີ້ຫຼັງຈາກທີ່ໄດ້ແລ້ວກໍຈະມາເທໃນສ່ວນຂອງຫອມໃຫຍ່ເນາະທຸກຄົນເນາະ ຫອມບົ່ວໃຫຍ່ຫັ້ນແຫຼະເນາະ ນີ້ທີ່ເຮົາຊອຍໄວ້ ກໍຈະມາເທລວມໃນຕອນນີ້ເລີຍເນາະ. ເພາະວ່າແຕ່ລະຢ່າງເຮົາຄ່ອຍເທ ເປັນຫຍັງເຮົາເຖິງມາໃສ່ໃນຕອນທ້າຍ ເພາະວ່າຖ້າເຮົາເທລວມທັງໝົດທຸກຢ່າງລົງໄປພ້ອມກັນ ແລ້ວເອົາມາຄຸກເຂົ້າທີດຽວເລີຍນະທຸກຄົນ ມັນຈະເຮັດໃຫ້ຫອມທີ່ເຮົາຊອຍຫັ້ນນະ ມັນຈະຊ້ຳ ມັນຈະດຳ ມັນຈະບໍ່ເປັນຕາແຊບນະທຸກຄົນເນາະ. ກໍເລີຍແບບຕ້ອງໄປໃສ່ໃນຕອນທ້າຍ ຫຼັງຈາກທີ່ເຮົາຄຸກເຂົ້າສ່ວນປະກອບເຫຼົ່ານີ້ກ່ອນເນາະ ເຮົາເຖິງຈະມາໃສ່ໃນຂັ້ນຕໍ່ໄປເນາະ. ອັນນີ້ກໍຈະມາເທລົງເລີຍໃນສ່ວນຂອງຜັກຫອມ ຢ່າງທີ່ບອກແຫຼະເນາະ. ນີ້ກໍຄືຢ່າລືມເດີທຸກຄົນ ກ່ອນທີ່ວ່າເຮົາຈະເທຫອມຊອຍລົງໄປແບບນີ້ນະ ກໍແນະນຳວ່າໃຫ້ເອົາແບບແຕະໆ ຊີມເບິ່ງໜ້ອຍໜຶ່ງກ່ອນເນາະ ວ່າລົດຊາດພໍດີ ເປັນພໍດີເປະຕາມລົດຊາດທີ່ເຮົາກິນແລ້ວບໍ່ ຈັ່ງຊີ້ນະ ເຮົາເຖິງຈະມາເທຜັກຫອມໃສ່ເດີທຸກຄົນເດີ. ຖ້າວ່າຍັງບໍ່ພໍດີ ເຮົາກໍໄປເພີ່ມໃນສ່ວນຂອງເຄື່ອງປຸງ ຄຸກເຂົ້າກ່ອນ ແລ້ວເຖິງຈະມາເທຫອມເນາະ. ອັນນັ້ນກໍຄືແລ້ວໄປແລ້ວໃນສ່ວນຂອງໄສ້ອົ່ວ ຫຼືວ່າຊີ້ນທີ່ເຮົາຈະມາຍັດເນາະທຸກຄົນເນາະ. ຢ່າງທີ່ເຫັນນີ້ກໍຄືຈະເປັນເຄື່ອງຍັດທີ່ວ່າຕຸກຈະມາໃຊ້ມື້ນີ້ເນາະ ກະແກະກ່ອງທຸກຄົນ ບໍ່ແມ່ນອັດຕະໂນມັດໃດ໋ ອັນນີ້ກໍຄືອັດຕະໂນມືເນາະ. ທີ່ຈິງຫັ້ນຢາກໄດ້ເປັນເຄື່ອງຍັດແບບອັດຕະໂນມັດທີ່ວ່າເຮົາໃຊ້ໄຟຟ້າແຫຼະທຸກຄົນ ແຕ່ວ່າສັ່ງແລ້ວມັນດົນເນາະ ຫຼາຍມື້ໄດ້ ຕຸກກໍເລີຍສັ່ງໂຕນີ້ມາໃຊ້ກ່ອນ ດຽວລອບໜ້າກໍໜ້າຈະໄດ້ສັ່ງແບບໂຕທີ່ເປັນໄຟຟ້າອັດຕະໂນມັດນັ້ນແຫຼະທຸກຄົນ ມາໄວ້ໃຊ້ ມັນກໍຈະສະດວກສະບາຍ ຈະຍັດງ່າຍກວ່າເນາະ. ນີ້ ແຕ່ວ່າມື້ນີ້ຫັ້ນ ດ້ວຍຄວາມທີ່ວ່າເຮົາຈະເຮັດໄວ້ກັບເຂົ້າ ເຮັດໄວ້ມື້ນີ້ ແລ້ວມື້ອື່ນກໍຄືຈະມີຍາດພີ່ນ້ອງມາກິນຊີ້ ຕຸກກໍເລີຍຕ້ອງເອົາໂຕນີ້ມາໃສ່ກ່ອນເນາະ. ນີ້ເປັນໄສ້ທີ່ເຫັນນີ້ໄສ້ໝູເດີທຸກຄົນເດີ ໄສ້ໝູທີ່ວ່າເຂົາເຈົ້າກໍຈະມີຂາຍເນາະ ຢ່າງບ້ານເຮົາກໍໜ້າຈະຫາຊື້ໄດ້ບໍ່ຍາກ ແຕ່ຢ່າງຢູ່ຕ່າງປະເທດຊີ້ກະ ສິ່ງເຫຼົ່ານີ້ຫັ້ນ ສ່ວນຫຼາຍກໍຈະຫາຊື້ໄດ້ສະເພາະຕາມຮ້ານເອເຊຍທຸກຄົນ ກໍຈະໄປຊື້ມາ ຕຸກກໍຈະມາຄ່ອຍໆຍັດໄປເນາະ. ອັນນີ້ກໍຈະຍັດໃຫ້ຈົນໝົດຊີ້ນ 3 ກິໂລທີ່ວ່າເຮົາຜະສົມໄວ້ຫັ້ນແຫຼະທຸກຄົນເນາະ. ອັນນີ້ວິທີຍັດກໍອາດຈະແບບຕະກຸຕະກະແດ່ເດີທຸກຄົນ ເພາະວ່າຢ່າງທີ່ບອກໄປ ມັນເປັນອັດຕະໂນມືເນາະ ມັນກໍອາດຈະຍາກໜ້ອຍໜຶ່ງ ມັນຈະບໍ່ໄດ້ຄືແບບຈັກໄຟຟ້າທີ່ວ່າມັນຈະໃຊ້ງ່າຍກວ່ານີ້ເນາະ. ດຽວຕຸກກໍຈະຄ່ອຍຍັດໄປໃຫ້ຈົນແລ້ວພຸ້ນແຫຼະເນາະທຸກຄົນເນາະ. ການຍັດກໍແບບທຸລັກທຸເລເດ້ທຸກຄົນ ເພາະວ່າມັນເປັນເຄື່ອງທີ່ວ່າເຮົາເຮັດຍັດດ້ວຍມືຫັ້ນນະເນາະທຸກຄົນ. ແຕ່ກ່ອນຫັ້ນຕຸກບໍ່ໄດ້ມີເຄື່ອງໂຕນີ້ ຕຸກກໍໃຊ້ເປັນກະຈວຍທຳມະດາເດ້ທຸກຄົນ. ແຕ່ວ່າຄິດວ່າລອງເອົາໂຕນີ້ມາໃຊ້ ມັນກໍຈະສະດວກງ່າຍຂຶ້ນບໍ່? ມັນກໍບໍ່ຕ່າງກັນກັບທີ່ເຮົາໃຊ້ຈວຍພໍປານໃດເນາະ. ກໍເລີຍແບບຄ່ອຍໆ ຕ້ອງໄດ້ໃຊ້ເວລາໜ້ອຍໜຶ່ງ ກວ່າຈະຍັດແລ້ວ 3 ກິໂລນີ້ກໍບໍ່ງ່າຍເດ້ທຸກຄົນ. ດຽວຕຸກກໍຈະຄ່ອຍເຮັດໄປຈົນໝົດພຸ້ນເລີຍເນາະ. ເຮົາກໍຈະມາມັດມາຮອດຕົ້ນ ແລ້ວກໍທ້າຍ ເຮົາກໍຈະມັດຈະຂອດໄວ້ແບບນີ້ເນາະທຸກຄົນ. ນີ້ກໍປະມານນີ້ແຫຼະ ອັນດັບຕໍ່ໄປເຮົາເຖິງຈະໄປມັດໃຫ້ເປັນຂໍ້ອີກເທື່ອໜຶ່ງເນາະ. ນີ້ກໍຈະຍັດໄປໃຫ້ຈົນໝົດຊີ້ນຫັ້ນແຫຼະທຸກຄົນ. ນີ້ຄ່ອຍໆເຮັດໄປນຳກັນ ເພາະວ່າຄ່ອນຂ້າງທີ່ວ່າໃຊ້ເວລາ ຢ່າງທີ່ບອກໄປ ບາງທີການເຮັດຄລິບຫັ້ນນະ ຫຼາຍໆອັນຕຸກກໍບໍ່ຢາກແບບຕັດອອກຫຼາຍໃນຂັ້ນຕອນການເຮັດ ເພາະວ່າຢ້ານແບບໝູ່ມາເບິ່ງ ເຂົາເຈົ້າກໍຈະໄດ້ເຂົ້າໃຈໄດ້ງ່າຍໆນຳເຮົາຊີ້ນະ. ນີ້ເວລາຍັດກໍມັນຈະ ສ່ວນຂອງໄສ້ອົ່ວຈະມີລົມເນາະທຸກຄົນ ມີແກັສ ມີລົມດ້ານໃນ ເຮົາຄືຕ້ອງເອົາໄມ້ປາຍແຫຼມມາຈິ້ມລະບາຍອາກາດອອກ ເພື່ອວ່າບໍ່ໃຫ້ມັນ ເອີ້ນວ່າໃຫ້ເຮົາຍັດໄດ້ງ່າຍວ່າຊັ້ນຊະເນາະ. ຖ້າມັນມີອາກາດຢູ່ດ້ານໃນ ມັນເບັງ ມັນກໍຈະຍັດໄດ້ຍາກ ໄສ້ອົ່ວເຮົາກໍຈະບໍ່ແໜ້ນເນາະ. ນີ້ຕຸກກໍຈະຄ່ອຍໆຍັດໄປຈົນແລ້ວເດີທຸກຄົນເດີ. ອັນນີ້ຄ່ອຍເບິ່ງໄປນຳກັນເນາະ ເພາະວ່າການເຮັດໄສ້ອົ່ວກໍເປັນອີ່ຫຍັງທີ່ວ່າໃຊ້ເວລາຫຼາຍເດີທຸກຄົນ ກວ່າທີ່ວ່າຈະໄດ້ໄສ້ອົ່ວແຊບໆມາກິນຫັ້ນນະ ກໍຄ່ອນຂ້າງທີ່ວ່າໃຊ້ເວລາສົມຄວນເນາະ. ເພາະສະນັ້ນກໍຖ້າຢ່າງບ້ານເຮົາສະດວກຊື້ກໍຊື້ເອົາກໍດີທຸກຄົນ ແຕ່ວ່າບາງທີເຮົາຢູ່ຕ່າງປະເທດ ໃຊ້ຊີວິດຢູ່ພີ້ ມັນກໍຫຼາຍຢ່າງ ມັນກໍຊື້ໄດ້ຍາກ ຫຼືວ່າໄດ້ແພງ ເຮົາເຮັດເອງມັນໄດ້ຫຼາຍກວ່າ ເຮົາກໍມາເຮັດເອົາເນາະ. ນີ້ກໍປະມານນີ້ ດຽວຄ່ອຍເຮັດໄປນຳກັນຈົນແລ້ວພຸ້ນແຫຼະເນາະທຸກຄົນເນາະ. ອັນນີ້ກໍຫຼັງຈາກທີ່ວ່າຍັດໄດ້ທັງໝົດແລ້ວລະທຸກຄົນ ຍັດມາຈົນແບບ ໂອ້ຍ ກວ່າຈະໄດ້ກິນນີ້ແບບບໍ່ແມ່ນເລື່ອງງ່າຍເດ້ທຸກຄົນ ບໍ່ແມ່ນຂອງທຳມະດາເນາະ. ກໍເລີຍແບບ ໂອ້ ອັນນີ້ກໍຄືຢ່າງໄສ້ກອກທີ່ເຮົາຍັດໄດ້ກໍຈະປະມານນີ້ 3 ກິໂລເນາະ. ໂອ້ ຖືວ່າໄດ້ຫຼາຍເດ້ທຸກຄົນ ເຕັມຖາດເຕັມເທຣໃຫຍ່ໆ ເທຣອາລູມີນຽມໃຫຍ່ໆ ກໍຖືວ່າເຕັມພຸ້ນໃດ໋. ຫຼັງຈາກທີ່ວ່າເຮົາໄດ້ແບບນີ້ເນາະ ນີ້ ຢ່າງຕໍ່ໄປເຮົາກໍຈະໄປ ເອີ້ນວ່າໄດ້ໄປມັດໃຫ້ເປັນຂໍ້ຫັ້ນແຫຼະທຸກຄົນ ເພາະວ່ານີ້ເຮົາຍັດເປັນອົ່ວຍາວແບບນີ້ ຕໍ່ໄປເຮົາກໍຕ້ອງໄດ້ມາມັດໃຫ້ແຍກໃຫ້ເປັນຂໍ້ຫັ້ນແຫຼະ ຂໍ້ສັ້ນ ຂໍ້ຍາວ ຂໍ້ນ້ອຍ ຂໍ້ໃຫຍ່ ອັນນີ້ແລ້ວແຕ່ຄວາມມັກເດີທຸກຄົນເດີ. ນີ້ຕຸກກໍຈະຄ່ອຍໆມັດໄປໃຫ້ເບິ່ງເນາະ ວ່າແຊມເປິ້ນໃຫ້ເບິ່ງວ່າເຮັດແນວໃດເນາະ. ເຊິ່ງວ່າເຮົາກໍໃຊ້ເປັນເຊືອກດ້າຍ ຫຼືວ່າເຊືອກຟາງທີ່ວ່າມານຳໄດ້ນີ້ທຸກຄົນ ສາຍຂາວໆ ເວລາທີ່ວ່າຕຸກຊື້ເຄື່ອງຍັດ ເຂົາເຈົ້າກໍມີແຖມມາໃຫ້ ຕຸກກໍເລີຍໄດ້ໃຊ້ຕົວນີ້ ເຮົາກໍຈະຄ່ອຍມັດໄປນຳກັນເນາະ. ອັນນີ້ກໍຈະປະມານນີ້ເລີຍທຸກຄົນ ໄສ້ອົ່ວຊີ້ນ 3 ກິໂລທີ່ວ່າເຮົາເຮັດມື້ນີ້ເນາະ ແຕ່ວ່າຕຸກກໍບໍ່ໄດ້ນັບວ່າໄດ້ຈັກຂໍ້ເນາະ ຮູ້ແຕ່ວ່າໄດ້ຫຼາຍທຸກຄົນ ຫຼາຍຄຸ້ມ. ຖ້າເຮົາເຮັດເອງແບບນີ້ຫັ້ນນະ ຄຸ້ມເກີນຄຸ້ມ. ຖ້າໄປຊື້ເຂົາເຈົ້າແພັກລະ 10 ຫຼຽນນີ້ກໍໄດ້ແຕ່ສາມສີ່ອັນນ້ອຍໆໄດ໋ທຸກຄົນ 10 ຫຼຽນ. ແຕ່ຖ້າເຮົາລົງທຶນເຮັດເອງຊື້ເອງແບບນີ້ກໍຈະໄດ້ບັກຫຼາຍໆເລີຍເນາະ. ນີ້ຕຸກກໍຈະໃຊ້ແຜ່ນຟອຍ ແຜ່ນອາລູມີນຽມແບບນີ້ປິດໄວ້ ແລ້ວກໍຈະຍົກເອົາໄປເຂົ້າໃນຕູ້ຟຣີເຊີ ຫຼືວ່າຕູ້ແຊ່ແຂງທັງຖາດແບບນີ້ເລີຍທຸກຄົນ. ເພາະວ່າມື້ອື່ນເຊົ້າ ມື້ຕໍ່ໄປຊີ້ ຕຸກກໍຈະໄດ້ເອົາອອກມາປີ້ງມາອົບໃຫ້ກັບພີ່ໆນ້ອງໆເພິ່ນກິນເນາະ. ນີ້ຕຸກກໍຈະເອົາໄປເຂົ້າຕູ້ແຊ່ແຂງເລີຍເນາະ ແບບນີ້ເລີຍ ຍົກເຂົ້າທັງຖາດນີ້ເລີຍລະທຸກຄົນ. ອັນນີ້ກະມື້ຕໍ່ມາແລ້ວ ໄວບໍ່ທຸກຄົນ? ອັນນີ້ກໍຄືມື້ໃໝ່ ມື້ຕໍ່ມາແລ້ວເນາະ ມື້ຮຸ່ງເຊົ້າມາແລ້ວ ຕຸກກໍຈະອອກຈາກຕູ້ແຊ່ແຂງອອກມາ ກໍຈະປະມານນີ້ເນາະທຸກຄົນເນາະ. ເຊິ່ງວ່າຕອນທີ່ວ່າອອກມັນກໍແຂງເລີຍທຸກຄົນ ເຮົາຕ້ອງໄດ້ມາພັກໃຫ້ແບບນ້ຳກ້ອນຫັ້ນລະລາຍ ໃຫ້ຊີ້ນ ໃຫ້ໄສ້ອົ່ວເຮົາຫັ້ນອ່ອນກ່ອນ ພໍທີ່ວ່າເຮົາຈະຕັດອອກຈາກຂໍ້ໄດ້ເນາະ ຕັດແຍກຂໍ້ກ່ອນທີ່ວ່າເຮົາຈະໄປອົບໄປປີ້ງ ຫຼືວ່າໄປທອດເນາະ. ເຊິ່ງວ່າມື້ນີ້ຫັ້ນ ດ້ວຍຄວາມທີ່ວ່າເຮັດອາຫານແບບເລັ່ງລີບທຸກຄົນ ຕຸກກໍຈະບໍ່ໄດ້ເອົາໄປທອດເນາະ. ທີ່ຈິງອັນຖ້າໄສ້ອົ່ວນະ ແນະນຳວ່າເອົາໄປທອດ ມັນຈະແຊບຈະຫອມກວ່າເດ້ທຸກຄົນ. ແຕ່ວ່າມື້ນີ້ດ້ວຍທີ່ວ່າເຮົາເວລາຈຳກັດ ຕຸກກໍຈະເອົາມາອົບ ຫຼືວ່າມາເບກໃສ່ໃນເຕົາອົບ ເຕົາໄຟຟ້າເອົາເນາະ. ນີ້ກໍຈະໄວ ແລ້ວກໍຈະອົບທັງຖາດແບບນີ້ເລີຍເນາະ. ດຽວຕຸກກໍຈະຕັດແຍກຂໍ້ອອກຈົນໝົດພຸ້ນລະເນາະ. ນີ້ກໍຈະໄດ້ປະມານນີ້ເນາະທຸກຄົນ. ອົ່ວກໍຄ່ອນຂ້າງຂໍ້ຍາວເຕີບທີ່ຕຸກເຮັດເນາະ ເຊິ່ງເປັນດ້າຍເປັນຫຍັງກໍເອົາອອກໃຫ້ໝົດເລີຍເນາະ. ຫຼັງຈາກທີ່ວ່າເຮົາຕັດເປັນຂໍ້ ແຍກຂໍ້ແລ້ວ ເປັນດ້າຍເປັນຝ້າຍ ດ້າຍທີ່ວ່າເຮົາມັດຫັ້ນນະ ເຮົາເອົາອອກແຍກໝົດແລ້ວທຸກຄົນ. ຕ້ອງເອົາອອກກ່ອນທີ່ວ່າເຮົາຈະໄປປີ້ງໄປທອດໄປອີ່ຫຍັງກະຢ່າເດີທຸກຄົນເດີ ຕ້ອງເອົາອອກເດີທຸກຄົນ ເພາະວ່າມັນເປັນຝ້າຍເປັນດ້າຍ ດຽວມັນຈະ ເອີ້ນວ່າໃດ ກິນເຂົ້າໄປມັນກໍບໍ່ປອດໄພເດ້ເນາະ ເຮົາຕ້ອງໄດ້ເອົາອອກຊີ້. ຫຼັງຈາກທີ່ໄດ້ແບບນີ້ ຕຸກກໍຈະເອົາເຂົ້າໄປອົບໃນເຕົາອົບໄຟຟ້າແບບນີ້ເນາະທຸກຄົນ. ຢ່າງທີ່ບອກໄປ ດ້ວຍຄວາມທີ່ວ່າເຮົາເຮັດອາຫານແບບເລັ່ງລີບ ບໍ່ມີເວລາແລ້ວ ກໍເລີຍຕ້ອງໄດ້ເອົາມາອົບທັງຖາດແບບນີ້ເລີຍເນາະ. ເຊິ່ງວ່າຖ້າຜູ້ໃດມີເວລາ ເຮົາບໍ່ໄດ້ແບບຟ້າວບໍ່ຫຍັງຊີ້ ກໍຄືແນະນຳວ່າໃຫ້ເອົາໄປທອດ ຈະແຊບຈະຫອມຫຼາຍກວ່າການທີ່ວ່າເອົາມາອົບໃນເຕົາໄຟຟ້າແບບນີ້ໄດ໋ທຸກຄົນ. ຕຸກກໍຄ່ອຍໆອົບໄປເນາະ ເຊິ່ງວ່າການອົບກໍຄ່ອນຂ້າງວ່າໃຊ້ເວລາໜຶ່ງ ເພາະວ່າຕຸກກໍບໍ່ໄດ້ໃຊ້ໄຟແຮງອົບຫຼາຍເນາະ. ນີ້ກໍ ຖ້າວ່າເຮົາໃຊ້ເປັນເບກເປັນອົບແບບນີ້ ມັນກໍຄ່ອນຂ້າງໃຊ້ເວລາໄດ໋ທຸກຄົນ. ແຕ່ຖ້າວ່າເຮົາແບບ ເອີ້ນວ່າບອຍເອົາຫັ້ນນະ ມັນກໍຈະໄວກວ່າຊີ້ເນາະ. ຕຸກກໍຈະຄ່ອຍປີ້ນກັບດ້ານເນາະທຸກຄົນເນາະ. ເວລາກໍອົບເບກແບບນີ້ນະ ໂອ້ ເປັນຊົ່ວໂມງພຸ້ນໄດ໋ທຸກຄົນ ກວ່າຈະໄດ້ກິນຫັ້ນນະ ຄ່ອນຂ້າງວ່າໃຊ້ເວລາ. ດຽວຕຸກກໍຈະຄ່ອຍອົບຄ່ອຍເບກໄປຈົນແບບສຸກໄດ້ທີ່ພຸ້ນແຫຼະເນາະ. ອັນນີ້ກໍອົບປະມານນີ້ເນາະທຸກຄົນ ຢ່າງທີ່ເຫັນເລີຍ ສີປະມານນີ້ ເຫຼືອງທອງປະມານນີ້ ກໍຖືວ່າສຸກໄດ້ທີ່ແລ້ວ. ເພາະວ່າຢ່າງທີ່ບອກໄປ ເຮົາອົບ ໃຊ້ເວລາອົບເປັນຊົ່ວໂມງເລີຍ ມັນກໍເລີຍແບບສຸກແນ່ນອນເນາະ. ທາງໃນບໍ່ມີດອກວ່າບໍ່ສຸກ ສຸກແນ່ນອນທຸກຄົນ. ນີ້ກໍຈະປະມານນີ້ເນາະ. ນີ້ຕຸກກໍຈະມາຈັດໃສ່ຖາດໃສ່ເທຣໃຫຍ່ໆແບບນີ້ ຍົກຂຶ້ນໂຕະໃຫ້ກັບພີ່ໆນ້ອງໆເພິ່ນໄດ້ກິນເລີຍເນາະທຸກຄົນເນາະ. ສຳລັບການເຮັດໄສ້ກອກໝູ ຫຼືວ່າໄສ້ອົ່ວໂຮມເມດ ເຮັດດ້ວຍແບບເຮັດເອງຢູ່ບ້ານແບບນີ້ນະທຸກຄົນ ກໍບໍ່ໄດ້ມີຫຍັງຫຍຸ້ງຍາກເນາະທຸກຄົນເນາະ. ຫວັງວ່າຖ້າຜູ້ໃດຢາກລອງເອົາໄປເຮັດກິນຢູ່ບ້ານ ມາເບິ່ງຄລິບນີ້ແລ້ວກໍຫວັງວ່າຈະໄດ້ໄອເດຍ ຫຼືວ່າໄດ້ແນວທາງໃນການທີ່ວ່າໄປເຮັດ ອາຫານ ຫຼືວ່າໄປເຮັດກິນໃນລົດຊາດ ໃນສູດ ໃນແບບທີ່ວ່າຕົວເອງມັກຫັ້ນແຫຼະທຸກຄົນເນາະ. ສຳລັບມື້ນີ້ຕຸກກໍຕ້ອງຂອບໃຈທຸກຄົນຫຼາຍໆ ທີ່ວ່າເຂົ້າມາໃຫ້ການຮັບຊົມ ແລ້ວຈັ່ງໃດເຮົາກໍມາເຈີກັນໃໝ່ໃນ EP ໜ້າ ໃນຄລິບຕໍ່ໄປເນາະທຸກຄົນ.